ບາຍດີລູກຄ້າ PCB ເນາະ FC ທຸກທ່ານເນາະ. ມື້ນີ້ນ້ອງປະກອບໄວ້ໃຫ້ລູກຄ້າຫຼາຍຕ່າງແຂກເນາະ ຊິໄປສົ່ງໃຫ້ມື້ນີ້ ພໍມີໂອກາດຣີວິວໃຫ້ລູກຄ້າຮູ້ຈັກເນາະ ຫຼາຍຊຸດເນາະ ໂຕນີ້ ຫຼາຍລຸ້ນເນາະ ປະກອບ ລູກຄ້າເອົາຊຸດລົດໂຕນີ້ເນາະ ຊຸດລົດທັອບ A ເນາະ ມັນມີຄລິບມືເນາະ ແຕ່ຍັງບໍ່ທັນໃສ່ຄລິບມືກັບໂມ່ເທື່ອເນາະ. ຕາມລາຄາວາງແບບນີ້ເນາະ ໂຕນີ້ 4,500,000 ເດີ ແຈ້ງລາຄາໃຫ້ລູກຄ້າຊອບແລ້ວເນາະ. ໂຕສີຟ້າກໍຄືກັນເນາະ ທັອບ A ນີ້ ກັບໂຕຊຸດລົດພັກຕໍ່ນີ້ເນາະ ລາຄາກໍ 4,500,000 ຄືກັນເນາະ ມີໂມ່ພ້ອມເນາະ ແຕ່ວ່າໂມ່ຍັງບໍ່ທັນວາງໃສ່ເທື່ອເນາະ ບໍ່ທັນເອົາມາວາງໃຫ້ລູກຄ້າເນາະ. ກໍມີຫຼາຍຢ່າງໃຫ້ລູກຄ້າເລືອກເນາະ ລູກຄ້າຍັງບໍ່ມີສາຍເນາະ ກໍເຂົ້າເບິ່ງໂຕຊຸດລົດໂຕ K2 ນີ້ເນາະ ໂຕນີ້ກໍ 3,500,000 ເນາະ ຕາມຮູບແບບນີ້ເນາະ ມັນມີໂມ່ກັບມີຄລິບມືເນາະ ແຕ່ຍັງບໍ່ທັນໃສ່ເທື່ອເນາະ. ໂຕນີ້ C2 ເນາະ ໂຕນີ້ອອກມາໃໝ່ເນາະ ທາງຮ້ານເນາະ ກໍເປັນລັກສະນະແບບນີ້ເນາະ ມັນພ້ອມຊຸດໃຊ້ງານເນາະ ໂຕນີ້ ລາຄາເຕັມມັນກໍ 15 ລ້ານເນາະ ມີໂມ່ເນາະ ພ້ອມເນາະ ໂມ່ 13 ລູກເນາະ ໂຕນີ້ ກ້ອງ VFA ຖັງຄາບອນເນາະ ແລັກ ບັອກທູ 16 ແຫວນເນາະ ເກັບສຽງ FM5 ເນາະ ເລົາຂ້າງໃນເລົາໂປລີກອນເນາະ ຂອງແທ້ແລ້ວເນາະ ພ້ອມຍິງ ໂຕນີ້ໄລຍະຍິງກໍ 90 ແມັດ 100 ແມັດເນາະ ໂຕນີ້ ຖ້າລູກຄ້າໃນສາມາດໃຊ້ປືນເລັງກັບປືນລົມໄດ້ກໍຍິງ 150 ແມັດໄດ້ເນາະ ຮັບປະກັນໄດ້ເນາະ ທາງປະກົມຮັບປະກັນປ່ຽນເລົາໃໝ່ໃຫ້ເນາະ. ໂຕນີ້ອັບເກຣດມາຢ່າງດີແລ້ວເນາະ ຄວາມປັບອະລັງການໃຫຍ່ຫຼາຍເນາະ ສຸດໂລດ ຄວາມແຮງມັນ ເບິ່ງໂຕລັອກມັນກໍງາມຫຼາຍເນາະ ປອດໄຟດີເນາະ ລັອກ ກໍໂຕທັອບ A ເນາະ ສີນີ້ປະກອບໃຫ້ລູກຄ້າທາງຊຽງຂວາງເນາະ ກໍຫາມາໃໝ່ເນາະ ທັອບ A ສີຂຽວເນາະ ເບິ່ງໂຕນີ້ ງາມອະລັງການເນາະ. ກ້ອງນີ້ລູກຄ້າເຂົາໃສ່ກ້ອງແວັດຮັນເຕີເນາະ ໂຕນີ້ ນີ້ຖ່າຍຢ່າງເນາະ ທັອບ A ງານໄຊງ່ອນເນາະ ຂອງແທ້ເລີຍເນາະ ຮັບປະກັນໃຫ້ລູກຄ້າເນາະ. ໂຕນີ້ໃສ່ວາວແປດແຫວນເນາະ ທຳມະດາເປັນລະກຽດເນາະ ໂຕນີ້ວາວກັບຖັງຄາບອນເກັບສຽງເລນເຕັກເນາະ ໂຕນີ້ລາຄາກໍ 11 ລ້ານເນາະ ໂຕນີ້ ຖ້າກ້ອງແບບນີ້ເນາະ ຖ້າໃຊ້ວາວ 16 ແຫວນ ລາຄາກໍສູງຫັ້ນເນາະ ກັບເກັບສຽງກັບເລົາ ເລົາໂຕນີ້ໃຊ້ເລົາ XM8 ເນາະ ຂ້າງໃນເນາະ ທຳມະດາເນາະ ກັບໂຕນີ້ສີຟ້ານີ້ເນາະ ໂຕທັອບ A ເນາະ ໂຕນີ້ລາຄາເຕັມເນາະ 12,500,000 ເນາະ ໂຕນີ້ ນີ້ກ້ອງ VFA ເນາະ ເອົາເນາະ ນີ້ເຂົາຈະເອົາເກຣດມາເນາະ ມີແຕ່ຂອງດີຂອງແທ້ເລີຍເນາະ ໂຕນີ້ ເກັບສຽງ FM5 ເນາະ ເລົາຂ້າງໃນເລົາໂປລີກອນເນາະ ຖັງຄາບອນຄືກັນ 0.5 ເນາະ ເລນເຕັກ 16 ແຫວນເນາະ ຂອງແທ້ເນາະ ບັອກທູເນາະ ນີ້ໂຕນີ້ 12,500,000 ເດີ ເດີ ແລ້ວເຂົາເຈົ້າປະກັນເລີຍເນາະ 1 ປີເນາະ ໂຕນີ້ຂອງແທ້ເນາະ ມີກອບເນາະ ອັນນີ້ກໍສຸດໂລດ ໂຕນີ້ C2 ເນາະ ຖ້າລູກຄ້າໄດ້ສຸດໂລດກໍມີພ້ອມສຸດໂລດສົ່ງໃຫ້ເນາະ ສຸດໂລດ C2 ນີ້ລາຄາ 6,500,000 ນະເດີ ຖ້າຜູ້ໃດສົນໃຈເນາະ ຍັງບໍ່ທັນໃຊ້ຄລິບມືກັບໂມ່ເນາະ ນີ້ຫຼາຍໂລດເນາະ ປະກອບໄວ້ໃຫ້ລູກຄ້າເດ້ ກໍຍັງ ບາງອັນກໍຍັງບໍ່ທັນໃສ່ຄລິບມືໃສ່ເນາະ ຍັງທັນໃສ່ໂມ່ໃສ່ເນາະ ບາງນ້ອງເນາະ ແຕ່ວ່າມັນກໍໜ້ອຍໜຶ່ງ ນ້ອງຣີວິວໃຫ້ລູກຄ້າເຂົ້າມາເບິ່ງເນາະ ບາງເທື່ອລູກຄ້າຍັງບໍ່ມີກໍລັກເອົາໄປໃຊ້ເນາະ ແຕ່ວ່າຖ້າລູກຄ້າໄດ້ໃຊ້ແລ້ວ ມີແລ້ວກໍເຂົ້າມາເບິ່ງກໍເຫັນກໍວ່າມັນໃຊ້ດີບໍ່ດີກໍ ຖ້າເວລາເວົ້ານີ້ ຫຼາຍຄົນວ່າເຮົາເວົ້າຕົວະເນາະ ແຕ່ເຮົາເຄີຍໃຊ້ແລ້ວກໍຮູ້ວ່າ ເຈົ້າເຮົາຮັບເນາະ ມັນໃຊ້ດີເນາະ. ໂຕພັກຕໍ່ນີ້ເນາະ ໂຕນີ້ຖ້າລັກສະນະເປັນແບບນີ້ກໍລາຄາ 12 ລ້ານເຕັມເນາະ ໂຕນີ້ເຂົາເຈົ້າອັບເກຣດມາຢ່າງດີເນາະ ໂຕນີ້ ໂຕ VFA ເນາະ ເຫຼັກ 16 ແຫວນ ບັອກທູເນາະ ຖັງຄາບອນເນາະ ເລົາ ເພິ່ນ ປິ່ນລາວໂປລີກອນເນາະ ຂອງແທ້ເລີຍເນາະ ພະເອກຂອງຮ້ານເລີຍເນາະ. ຄັບ ຖ້າລູກຄ້າໃດຢາກໄດ້ຖັງເນາະ ອາລູກໍມີເນາະ ຖັງຄາບອນເນາະ ມັນມີສາມລຸ້ນເນາະ ຖັງອາລູ ກຸນຕັດເນາະ ກຸນໝູນເນາະ ຖັງ 3.5 ກໍມີໃຫ້ລູກຄ້າເນາະ ເພື່ອລູກຄ້າຢາກໄດ້ຖັງນ້ອຍເນາະ ມັນກໍໄຊມັນເບົາກວ່າເນາະ ມັນກໍເບິ່ງງາມກວ່ານະ ກໍມີໃຫ້ລູກຄ້າເລືອກເອົາເນາະ. ກ້ອງກໍມີກ້ອງແວັດຮັນເຕີເນາະ VFA ເນາະ ກັບກ້ອງອັນແວັດເນາະ ຫຼາຍລຸ້ນເນາະ ຫຼືວ່າກ້ອງລິໂກບໍດີເນາະ ມີຫຼາຍລຸ້ນໃຫ້ລູກຄ້າເລືອກເນາະ ຕາມລາຄາທີ່ເໝາະສົມໃຫ້ລູກຄ້າເນາະ. ຖ້າຢາກໃຊ້ລາຄາຂອງແທ້ເນາະ ມັນກໍຈະສູງໜ້ອຍເນາະ ຖ້າຂອງທຳມະດາທີ່ມັນກໍຕ່ຳເນາະ ລາຄາແບບວ່າ ເພາະວ່າເຮົາຊື້ເງິນກໍເນາະ ຖ້າເຮົາໄດ້ຂອງດີທີ່ມັນຕ້ອງຂອງແທ້ ມັນກໍລາຄາກໍສູງເນາະ ຂອງທຳມະດາລາຄາມັນກໍຕ່ຳຢູ່ເນາະ ສ່ຳກັບກະເປົາເງິນຂອງເຮົາເນາະ. ຖ້າລູກຄ້າໃດສົນໃຈກໍເຂົ້າມາເນາະ ເບິ່ງເນາະ ຕາມເບີວັອດແອັບຂອງນ້ອງ ໄປພິມໜ້າຈໍນີ້ເນາະ. ຂໍຂອບໃຈເນາະ ເຂົ້າມາກົດໄລ ກົດແຊ ກົດຕິດຕາມໃຫ້ນ້ອງເນາະ ຫຼາຍມື້ຫຼາຍເວັນນະ ນ້ອງກໍບໍ່ໄດ້ມີເວລາຂຶ້ນເນາະ ຊ່ອງຢູທູບນ້ອງເນາະ. ອີກກ່ອນໜ້ອຍໜຶ່ງນ້ອງກໍເວລາເວົ້າກໍບໍ່ເກັ່ງສ່ຳໃດເນາະ ເວົ້າບາງເທື່ອກໍຍັງບໍ່ອະທິບາຍໃຫ້ລູກຄ້າເຂົ້າໃຈເນາະ ແຕ່ເຄື່ອງມີຄວາມສູງຫຼາຍຢ່າງເນາະ ລູກຄ້າໃດເຂົ້າມາກໍໂທມາຫານ້ອງເນາະ ທາງວັອດແອັບເນາະ. ໂອເຄ ນ້ອງຊິອະທິບາຍໃຫ້ມັນເຂົ້າໃຈກ່ອນນະເນາະ ເວລາມັນບໍ່ຫຼາຍນະ ຂໍຂອບໃຈລູກຄ້າເດີ.